ການທ່ອງທ່ຽວຕິດພັນກັບວັດທະນະທຳຊົນເຜົ່າຢູ່ສາທາລະນະລັດສັງຄົມນິຍົມຫວຽດນາມ. ບ້ານໂລໂລຈາຍເປັນບ້ານໜຶ່ງທີ່ຕັ້ງຢູ່ຕີນພູຫົງ ເມືອງດົງວັນ ແຂວງຮາຢາງ ຂອງຫວຽດນາມ. ປັດຈຸບັນໝູ່ບ້ານແຫ່ງນີ້ກຳລັງມີການຫັນປ່ຽນຢ່າງໝັ້ນຄົງ, ບໍ່ພຽງແຕ່ເຮັດໃຫ້ໝູ່ບ້ານກາຍເປັນແຫຼ່ງທ່ອງທ່ຽວທີ່ສວຍງາມເທົ່ານັ້ນ, ແຕ່ຍັງເຮັດໃຫ້ກາຍເປັນຕົວແບບໃຫ້ແກ່ວິທີການຫັນເປັນແຫຼ່ງທ່ອງທ່ຽວແບບໝັ້ນຄົງຂອງບັນດາຊົນເຜົ່າສ່ວນນ້ອຍຢູ່ແຫ່ງນີ້. ໝູ່ບ້ານໂລໂລຈາຍປະກອບມີ 120 ຄອບຄົວ, ປະຊາຊົນທີ່ອາໄສແຫ່ງນີ້ສ່ວນໃຫຍ່ເປັນຊົນເຜົ່າໂລໂລ, ເຊິ່ງເປັນຊົນເຜົ່າມີພົນລະເມືອງໜ້ອຍຢູ່ເຂດພູດອຍພາກເໜືອ, ເຄີຍເປັນໝູ່ບ້ານທີ່ຫ່າງໄກສອກຫຼີກຂອງແຂວງຮາຢາງ, ແຕ່ປັດຈຸບັນໝູ່ບ້ານດັ່ງກ່າວໄດ້ມີຊີວິດການເປັນຢູ່ປ່ຽນແປງໃໝ່, ຍ້ອນຫັນເປັນແຫຼ່ງທ່ອງທ່ຽວລວມໝູ່ຕິດພັນກັບວັດທະນະທຳທ້ອງຖິ່ນ. ປະຊາຊົນຂອງໝູ່ບ້ານໂລໂລຈາຍຫຼາຍຄົນໃຫ້ຮູ້ວ່າ ນັບແຕ່ປີ 2007 ຂ້າພະເຈົ້າກໍເປັນໜຶ່ງໃນບັນດາຄອບຄົວທຳອິດທີ່ໄດ້ຫັນເອົາເຮືອນຢູ່ຂອງຕົນໃຫ້ກາຍເປັນໂຮມສະເຕຕ້ອນຮັບນັກທ່ອງທ່ຽວ. ເຖິງປັດຈຸບັນໝູ່ບ້ານໂລໂລຈາຍ 120 ຄອບຄົວ ໄດ້ມີເຖິງ 52 ຄອບຄົວໄດ້ຫັນມາເຮັດໂຮມສະເຕ, ເຊິ່ງມີຄວາມແຕກຕ່າງກັບເມື່ອກ່ອນ, ການປູກເຂົ້າປູກມັນຕະຫຼອດປີ ແຕ່ກໍບໍ່ກຸ້ມກິນ. ທ່ານນາງ ວາງ ທີຈື ຕາແສງ ລຸງກູ ເມືອງດົງວັນ ແຂວງຮາຢາງ ກ່າວວ່າ ການຫັນເປັນທ່ອງທ່ຽວຢູ່ໝູ່ບ້ານໂລໂລຈາຍ ແມ່ນມີການຮ່ວມມືຂອງອຳນາດການປົກຄອງທ້ອງຖິ່ນ ແລະ ໄດ້ອອກກົດລະບຽບຂອງໝູ່ບ້ານ ເພື່ອເຮັດໃຫ້ເປັນລະບຽບຮຽບຮ້ອຍ, ຮັກສາສະພາບແວດລ້ອມ ແລະ ຄົງຮັກສາເອກະລັກເຄື່ອງນຸ່ງຫົ່ມຂອງຊົນເຜົ່າໂລໂລໄວ້. ນອກນັ້ນ, ການທ່ອງທ່ຽວຢູ່ໝູ່ບ້ານໂລໂລຈາຍຍັງໄດ້ສ້າງວຽກເຮັດງານທຳໃຫ້ແກ່ແຮງງານທ້ອງຖິ່ນ ດ້ວຍລາຍຮັບ 5 ຫາ 7 ລ້ານດົງຕໍ່ຄົນຕໍ່ເດືອນຕື່ມອີກ.